ສະບາຍດີພີ່ນ້ອງ ສະຫວັດດີຄັບພີ່ນ້ອງ. ຢູ່ກັບບ່າວວິນ ແລະ ບ່າວເຕພົນເນາະ. ມື້ນີ້ກໍມາຫາໝູ່ທຸກຄົນ ຫຼັງຈາກທີ່ບໍ່ໄດ້ພົບພໍ້ກັນນີ້ກໍເກືອບເດືອນທຸກຄົນ. ແມ່ນຄັບ. ມື້ນີ້ມີຂ່າວດີພີ່ນ້ອງມາແຈ້ງເນາະ ກໍຄືມາສະແດງຄວາມຍິນດີກັບບ່າວວິນ. ຕອນນີ້ເພິ່ນກຳລັງປຸກເຮືອນ ກຳລັງເຮັດເຮືອນພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຮັດງານໃນປະເທດໄທເນາະພີ່ນ້ອງເນາະ ຄ່າແຮງວັນລະ 300-400 ແຕ່ມີເງິນສ້າງບ້ານລາຄາ ແມ່ນ ຫຼາຍແສນບາດພີ່ນ້ອງ. ມາສະແດງຄວາມນຳໝູ່ ດີໃຈນຳໝູ່ເນາະມື້ນີ້. ຄຸຍກັບບ່າວວິນເນາະ ຫຼາຍໆຢ່າງທີ່ຜ່ານມາ ເພິ່ນກໍ ເພິ່ນມີດິນຕອນໜຶ່ງ ເພິ່ນຊື້ມາໃນລາຄາເທົ່າໃດກໍເພື່ອນ 130,000 130,000 130,000. ຕອນນີ້ກໍກໍ່ສ້າງເນາະພີ່ນ້ອງ ເຮືອນຫຼັງນັ້ນໄປກໍປະມານ 80-90 ເປີເຊັນບໍ່ ຮອດບໍ່ 20 ເປີເຊັນເນາະ 20 ເປີເຊັນ 20 ເປີເຊັນ ເພາະວ່າຕອນນີ້ມຸງຫຼັງຄາແລ້ວ ຂຶ້ນໂຄງແລ້ວ. ແມ່ນ ຂຶ້ນໂຄງຮຽບຮ້ອຍ ມຸງຫຼັງຄາຮຽບຮ້ອຍ ເທພື້ນ ຍັງບໍ່ທັນເທພື້ນເທື່ອ ບໍ່ທັນເທພື້ນ ກໍ່ກຳແພງຮຽບຮ້ອຍ. ແມ່ນ ກຳແພງກໍເຮັດແລ້ວແລ້ວ ກຳແພງ ເນາະທຸກຄົນ. ນີ້ແຫຼະຄືເຮົາເຫັນນະ ຄົນລາວເຂົາດູຖູກຊີ້ນະ ດູຖູກວ່າມາເປັນຂີ້ຂ້າ ມາເປັນທາດ ມາເປັນຂ້ອຍຄົນໄທຫັ້ນນະ. ຄືບ່າວວິນນີ້ຄິດຈັ່ງໃດ? ໂຕຄິດຈັ່ງໃດກັບເລື່ອງນີ້? ຄືມັນມີຄົນທີ່ມາດູຖູກວ່າເປັນຂ້ອຍ ເປັນຂີ້ຂ້າຄົນໄທ ຍ້ອງຍໍປະເທດໄທແຫຼະ ຈັ່ງໄດ້ເຮັດງານຢູ່ເມືອງໄທ. ຄືແບບມີຄົນລາວບາງກຸ່ມບາງຄົນຍັງມີຄວາມຄິດທີ່ແງ່ລົບໆ ແລ້ວກະຄວາມຄິດທີ່ແບບວ່າລ້າຫຼັງ ເພາະວ່າປີນີ້ກໍ 2026 ແລ້ວເດ້ ແຕ່ກໍຍັງມີຄວາມຄິດແບບນີ້ ຍັງບໍ່ເລີກຄິດຫັ້ນນະ. ສ່ວນຕົວຂ້ອຍເນາະ ທີ່ພວກທີ່ບອກວ່າເປັນຂີ້ຂ້າ ຫຼືວ່າຮັບໃຊ້ນະ ມັນກໍສຸດແລ້ວແຕ່ເຂົາ ບ່າວເຕີຍ. ແຕ່ວ່າສຳລັບຄວາມຄິດຂອງຂ້ອຍແລ້ວ ໃນເມື່ອຖ້າເຈົ້າຄິດເປັນຂີ້ຂ້າຄົນແບບນັ້ນນະ ອະນາຄົດເຈົ້ານີ້ຈະບໍ່ຮຸ່ງເຮືອງ. ອີ່ຫຼີ ສຳລັບຂ້ອຍນະ. ແມ່ນ. ແຕ່ສ່ວນຕົວຂ້ອຍ ຂ້ອຍຄິດນີ້ ຂ້ອຍກໍຄິດວ່າ ຂ້ອຍໄດ້ຈາກປະເທດໄທ ບໍ່ແມ່ນວ່າຂີ້ຂ້າໃດ ແບບວ່າເຂົາໃຫ້ເປັນເງິນ ແລ້ວກະຕອບແທນນ້ຳໃຈທີ່ເຮົາໃຫ້ເຂົາ ແລ້ວກະເຂົາໃຫ້ເຮົາ. ແມ່ນເນາະທຸກຄົນ. ເວົ້າງ່າຍໆ ແບບວ່າໃຈແລກໃຈ ແບບວ່າເຂົາກໍໄດ້ງານ ຂ້ອຍກໍໄດ້ເງິນ ແຄ່ນັ້ນ. ຄືເຮົານີ້ເນາະ ແບບວ່າຄົນບ້ານນອກບ້ານນາເນາະທຸກຄົນ ແບບວ່າໂອກາດຊິມີເຮືອນຫຼັງງາມໆ ນີ້ມັນກໍຍາກ ຍາກ ເພາະວ່າຄືບ່າວວິນເນາະ ໝູ່ບ່າວເຕພົນນີ້ກະລວມໆແລ້ວປະມານຕອນນີ້ກໍປະມານເບິດ 3-4 ແສນບາດແລ້ວເດ້. ເດີ ສະຫຼຸບ ຂ້ອຍເຮັດເຮືອນຫຼັງນີ້ເນາະ ຕອນນີ້ໝົດໄປ 400,000 ກວ່າແລ້ວ. 400,000 ແລ້ວບໍ່? ຖົມທີ່ນະ 100 ລົດ. ໂອ້ 100 ລົດຍັງບໍ່ພໍຊິ ລົດເທົ່າໃດຖົມທີ່ດິນນະ? ລົດລະ 400 500 500 ບາດ. ລົດລະ 500 ບາດ. ລົດ 500 ບາດ ເພາະວ່າມັນນອກເມືອງເດ້ ບັດນີ້ດິນມັນເຂົ້າມາຍາກ. ແລ້ວບັດນີ້ຖົມໄປ 100 ລົດ ແລະມື້ອື່ນມື້ຮືນີ້ຊິຖົມອີກ 20 ລົດ ເພາະວ່າເຮົາຕ້ອງເທຄານຂ້າງໃນ ແລ້ວບັດນີ້ເຮົາຕ້ອງເອົາດິນມາຖົມຫຼັງ ບັດນີ້ ແລ້ວກໍຄ່ອຍມາລາດປູນ ເທຄອນກຣີດໃນບ້ານເຮົາ. ເວົ້າງ່າຍໆຄືເທພື້ນ ເທພື້ນ. ກໍຄືວ່າຕອນນີ້ກໍຄືວ່າເຄິ່ງທາງແລ້ວແຫຼະ. ເຄິ່ງທາງ ເບິດ 400,000 ແລ້ວ. 400,000 ກວ່າແລ້ວ. ເງິນຈາກການທຳງານໃນເມືອງໄທ ກໍມາຈາກເມືອງໄທລ້ວນໆເລີຍ 100 ເປີເຊັນເລີຍເນາະ. 100 ເປີເຊັນ ອັນນີ້ບໍ່ໄດ້ຕົວະນະທຸກຄົນນະ. ທຸກຄົນຈະຄິດຈັ່ງໃດກັບຄລິບນີ້ເນາະ? ດຽວນີ້ຊິຖາມວ່າອາຊີບທີ່ເຮັດຢູ່ຊຸມື້ນີ້ຄືອາຊີບຫຍັງ? ບອກພີ່ນ້ອງເພິ່ນແດ່. ເປັນພໍ່ບ້ານເຮັດງານສວນ ປັດກວາດໃບໄມ້ຕາມໝູ່ບ້ານ ຫົດນ້ຳຕົ້ນໄມ້ ຫົດນ້ຳຕົ້ນໄມ້ ດູແລຄວາມສະອາດ ດູແລຄວາມສະອາດ ເນາະ. ຄ່າແຮງກໍວັນລະ 500 ແມ່ນບໍ່? ຄ່າແຮງກໍວັນໜຶ່ງກໍ 450. ໂອ້ ຖືວ່າແພງແລ້ວສຳລັບຂ້ອຍນະ ຖືວ່າແພງແລ້ວໃດ໋. ແມ່ນໆໆ ບ່າວວິນ ເພາະວ່າຂ້ອຍເກີດມານີ້ ຂ້ອຍບໍ່ເຄີຍໄດ້ຈັບເງິນຫຼາຍປານນີ້ ແຕ່ລະເດືອນມາ 400 ກວ່າບາດ ລະເດືອນໜຶ່ງຈັກໝື່ນ ຈັກພັນຢູ່ອະ. ແມ່ນແລ້ວ ໝື່ນກວ່າ. ແມ່ນແລ້ວ ແມ່ນແລ້ວ. ແລ້ວບາດນີ້ ທີ່ວ່າຂ້ອຍເຮັດເຮືອນໄດ້ເພາະຫຍັງ? ເພາະວ່າຂ້ອຍປະຢັດ. ຂ້ອຍປະຢັດແບບວ່າຂ້ອຍແຍກໄດ້ເງິນສ່ວນນີ້ ເອົາໄປຈ່າຍຄ່າຫ້ອງ ແລ້ວບາດນີ້ເງິນເມຍເກັບ ຊ່ອຍກັນສົ່ງພາລະທາງບ້ານ ແລະອີກສ່ວນໜຶ່ງເຮົາມາເຮັດເຮືອນ ແບບນີ້ນະ. ເພາະວ່າເງິນເດືອນເມຍກະໝື່ນກວ່າຄືກັນ ແລ້ວບາດນີ້ມາບວກເຂົ້າກັນ ມັນກະເປັນສາມແລ້ວເດ້ບາດນີ້. ຕີສະເລ່ຍແລ້ວ 30,000 ຕໍ່ເດືອນ. ຄ່າຫ້ອງກະ 2-3 ພັນ ພໍຢູ່ ມັນບໍ່ໄດ້ແພງ. ຄ່າຢູ່ຄ່າກິນເນາະ ຄ່າຢູ່ຄ່າກິນກະມື້ລະ 100 ກັບເມຍ ກິນຢູ່ນຳກັນແມ່ນບໍ່? ປະຢັດກິນເນາະ ປະຢັດກິນ. ເຮັດຈັ່ງໃດເຮົາຈັ່ງໄດ້ເນາະ ຊະເນາະ. ວ່າຄືເຮົາກໍເປັນຄົນບ້ານນອກ ຄືວ່າ ແມ່ນ ຢາກເຮັດໃຫ້ພໍ່ໃຫ້ແມ່ຢູ່. ແລະຕອນແລກໆເນາະເຕີຍ ບ່າວວິນບໍ່ໄດ້ຄິດຢາກເຮັດເຮືອນດອກ ເພາະວ່າບ່າວວິນກໍຍັງແບບຢາກເຮັດງານຢູ່ໃນປະເທດໄທ ຍັງຢາກຫາເງິນນະ ກາບໃດຊີວິດແບບອາຍຸຍັງນ້ອຍຢູ່ ຍັງມີແຮງສູ້ກັບງານຢູ່ ກໍຢາກເຮັດງານ ແລະບາດນີ້ພໍ່ກັບແມ່ທາງບ້ານພັດອາຍຸຫຼາຍ 60 ປີແຫຼະ. ເພິ່ນນະບໍ່ເຄີຍນອນເຮືອນປູນນະ. ເພິ່ນແຕ່ເກີດມາເພິ່ນບອກວ່າເພິ່ນບໍ່ເຄີຍນອນເຮືອນປູນ. ຍັງນອນເຮືອນແບບໂບລານແຕ່ກີ້ອະ. ແບບວ່າແປ້ນ ບ້ານເປັນແປ້ນ ແປ້ນໄມ້ຫັ້ນບໍ່? ແປ້ນໄມ້ ແລ້ວເຮັດເຮືອນງາມໆໃຫ້ພໍ່ແມ່ຢູ່ເນາະ. ນັ້ນແຫຼະຄວາມຝັນ ຄືວ່າບໍ່ໄດ້ເຮັດໃຫ້ເຈົ້າຂອງຢູ່ໄດ໋ຕອນນີ້ນະ ກໍຄືວ່າຢາກໃຫ້ພໍ່ແມ່ຢູ່. ເຮົານັ້ນຍັງອາຍຸຍັງນ້ອຍ ຍັງຫາໄດ້ຫັ້ນນະ ຄິດໃນໃຈແບບ ຖ້າພໍ່ແມ່ມື້ໃດມື້ໜຶ່ງ ເພິ່ນບໍ່ຢູ່ນຳເຮົາ ບັດນີ້ເພິ່ນບໍ່ໄດ້ຢູ່ແບບສິ່ງທີ່ເພິ່ນຄິດໄວ້ ເພິ່ນຊິຄິດຈັ່ງໃດ ຕອນເພິ່ນບໍ່ຢູ່ນຳເຮົາແລ້ວ. ເຮົາກໍຢາກໃຫ້ເພິ່ນຢູ່ ຢາກໃຫ້ເພິ່ນເຫັນນຳເນາະ. ຢາກໃຫ້ເພິ່ນພູມໃຈໃນຕົວເຮົານະ ວ່າເຮົາເຮັດວຽກເຮັດງານຢູ່ໃນປະເທດໄທ ວ່າເຮົານີ້ໄດ້ຫຍັງແດ່ ແນວນີ້ນະ ບ່າວເຕີຍ. ເພາະວ່າຄົນລາວເຮົາບາງຄົນນະ ບາງຄົນຢູ່ບ້ານນີ້ ບໍ່ແມ່ນຕັ້ງຢາກເວົ້າເດ້ ເວລາເຮົາທຸກມານີ້ ເຂົາຢຽບຊ້ຳໄດ໋ ບໍ່ມີໃຜດຶງຂຶ້ນໄດ໋. ແມ່ນຢູ່ ແມ່ນຢູ່. ນອກຈາກເຮົາມີ ຂະໜາດເຮົາມີ ເຂົາກໍຍັງອິດສາ. ພໍເຮົາໝົດມາ ເຂົາຢຽບຊ້ຳ. ອີ່ຫຼີພີ່ນ້ອງ ຂ້ອຍກໍເລີຍແບບບໍ່ໄດ້ສົນໃຈຄຳພວກນັ້ນ ຂ້ອຍຕັດສິນໃຈແບບຫາເງິນຢ່າງດຽວ ໃຜຊິວ່າຂ້ອຍ ກໍດີກວ່າອິດສາ. ແມ່ນ. ດ້ອຍກວ່າກໍຊ້ຳເຕີມເຮົາ ຊ້ຳເຕີມ ຢຽບຊ້ຳ. ສັງຄົມເນາະ ສັງຄົມຄູ່ມື້ນີ້ເນາະ ກໍບໍ່ໄດ້ວ່າໃຜ ຄວາມຄິດມັນແຕກຕ່າງກັນເນາະ. ແມ່ນ. ເຮືອນຫຼັງນີ້ກໍ 400,000 ກວ່າ ຂ້ອຍເຮັດ. ມີແຕ່ວ່າ ມີແຕ່ຊິໄດ້ຄືບ່າວເຕີຍພົນນີ້ໃຫ້ກຳລັງໃຈໝູ່ເນາະ ຄືໜຶ່ງເລີຍແບບຄົນດູຖູກນີ້ມັນກໍເປັນແຮງຜັກດັນເຮົາ ຄືບ່າວເຕີຍພົນນີ້ກໍຊິຖືກໝູ່ດູຖູກ ແບບວ່າກະຕັ້ງການເຮັດຄລິບເຮັດຫຍັງ ຊື່ເຕີຍພົນນີ້ຊິຫາກິນພໍສ່ຳນີ້ບໍ່ ກໍເຄີຍມີຄົນດູຖູກເດ້ ກໍບໍ່ໄດ້ຄຽດເດ້ ກໍບໍ່ໄດ້ຄຽດ ບໍ່ ກໍປ່ອຍເຂົາວ່າໄປ ປ່ອຍເຂົາໄປ ເພາະເຂົາມີປາກເນາະ. ແມ່ນ ເຮົາກໍເຮັດໃນສິ່ງທີ່ເຮົາມັກໄປ. ແມ່ນ. FC ຫຍັງເພິ່ນກໍຊັບພອດເຮົາ ເຮົາກໍພໍມີກຳລັງໃຈຂຶ້ນມາບາດນີ້. ກະຄລິບນີ້ຂ້ອຍກໍຢາກມາຂອບຄຸນປະເທດໄທນະ ບ່າວເຕີຍ ແບບວ່າເຫັນຂ້ອຍວ່າ ບ່າວເຕີຍມາຫາແດ່ເດີ ຂ້ອຍຢາກອອກຊ່ອງເຈົ້າ ເພາະວ່າຂ້ອຍຢາກໃຫ້ຫຼາຍໆຄົນໄດ້ເຫັນເນາະວ່າ ເຮືອນເນາະ ເຮືອນຫຼັງນີ້ຂ້ອຍໄດ້ມາຈາກໃສ ຈາກນ້ຳພັກນ້ຳແຮງຂອງຂ້ອຍ ຈາກປະເທດໄທນີ້ລະພີ່ນ້ອງ. ດຽວເຮົາຂຶ້ນພາບໃຫ້ເບິ່ງເລີຍພີ່ນ້ອງ. ແມ່ນ ຂ້ອຍກໍເລີຍໃຫ້ບ່າວເຕີຍເພິ່ນເມືອບ້ານເນາະ ຫວ່າງແລ້ວເນາະ ຂ້ອຍກໍເລີຍໃຫ້ບ່າວເຕີຍວ່າໄປຖ່າຍຮູບມາໃຫ້ແດ່ເດີ ເພາະວ່າຂ້ອຍບໍ່ມີໂອກາດທີ່ຈະໄດ້ເມືອ ເພາະວ່າເຮືອນຍັງບໍ່ທັນແລ້ວ. ຫຼັກໆນະ ເຮືອນຫຼັງນີ້ນະ ຕີເປົ້າໄວ້ວ່າ ທາງຊ່າງທາງບ້ານນະ ທີ່ເຂົາເຮັດເຮືອນນະ ເພິ່ນບອກວ່າປະມານ 900,000. ໂອ້ 800,000 ຮອດ 900,000 ເຂົາວ່າ ຖ້າແຕ່ງດ້ານໃນປະມານ 900,000. ບໍ່ ຄິດປະເມີນໄວ້ປະມານຈັກປີ 3-4 ປີແລ້ວບໍ່? ຕອນນີ້ກໍຄືວ່າມັນເຄິ່ງທາງແລ້ວ ໜ້າຈະບໍ່ຮອດ 2 ປີພີ່ນ້ອງ. ໜ້າຈະບໍ່ຮອດນະ. ຕອນນີ້ຄືວ່າພ້ອມແລ້ວ ພ້ອມເດ້ ເຫຼືອແຕ່ເຂົາເຮັດໄດ້ດຽວນີ້. ແບບວ່າອຸປະກອນອີ່ຫຍັງທີ່ເຮົາຊື້ມາໄວ້ໝົດແລ້ວ ຄົບແລ້ວ ເຫຼືອແຕ່ຊ່າງເພິ່ນເຮັດຊື່ໆ ວ່າເພິ່ນນີ້ຊິເລັ່ງໃຫ້ເຮົາໄດ້ບໍ່ຂະໜາດ. ສະແດງວ່າບ່າວວິນນີ້ກໍພໍມີເງິນຢູ່ກ້ອນໜຶ່ງເດ້ຕອນນີ້ເນາະ. ກໍຍອມຮັບວ່າມີຢູ່ ມີເກັບໃນສ່ວນຕົວຂອງເຮົາ ແບບວ່າໄປໃຊ້ບັດມັນບໍ່ພໍ. ອັນນັ້ນ ກໍແລ້ວກໍຫາເງິນມາໃຫ້ຕື່ມນຳເນາະ. ແມ່ນ. ກໍຄືວ່າມັນພູມໃຈນະບ່າວເຕີຍ ເພາະວ່າເຮົາໄດ້ຈາກນ້ຳພັກນ້ຳແຮງ ເຮົາບໍ່ໄດ້ໄປເຮັດຢ່າງອື່ນ ເຖິງແມ້ວ່າຄົນອື່ນເຂົາຈະດູຖູກວ່າເປັນຂີ້ຂ້າກໍຕາມນະ ແຕ່ສ່ວນຕົວຂ້ອຍນີ້ ມັນບໍ່ແມ່ນຂີ້ຂ້າ ມັນບໍ່ແມ່ນທາດຮັບໃຊ້ທັງນັ້ນແຫຼະນະ ກຳລັງໃຈເຮົາລ້ວນໆແຫຼະ ຮ່າງກາຍເຮົາລ້ວນໆແຫຼະ ສູ້ກັບວຽກ ສູ້ກັບງານ ຄວາມອົດທົນ ຄວາມຂະຫຍັນ ເຖິງຢູ່ໄດ້ ມີກິນໄດ້ທຸກມື້ນີ້ນະພີ່ນ້ອງ. ພີ່ນ້ອງຄິດເບິ່ງ ສ່ວນຕົວບ່າວວິນນະ ຖ້າວ່າບ່າວວິນຢູ່ບ້ານນະ ບໍ່ມີປັນຍາທີ່ຈະໄດ້ນອນເຮືອນຫຼັງນີ້ ບໍ່ໄດ້ເຫັນແບບພາບທີ່ສວຍງາມແບບນີ້ຊະ. ເຈົ້າຊິໄປເຮັດວຽກຢູ່ໃສ? ຄັນວ່າຢູ່ບ້ານ ເຈົ້າກ່ຽວເຂົ້າແລ້ວ ເຈົ້າກະຈັກຊິໄປໃສຕໍ່? ໄປຕັດອ້ອຍ ມື້ລະ 1,500 ເອີຍ ມັດລະ 1,500 ກີບ. ຕັດອ້ອຍກໍບໍ່ແມ່ນວ່າເຂົາຊິຮັບເຈົ້າຕະຫຼອດ. ແມ່ນ. ເຂົາກໍເລືອກຄືກັນ. ເພື່ອຊິໄດ້ເງິນ 100,000 ກີບນີ້ ມື້ໃດ ບໍ່ແມ່ນວ່າຕັດອ້ອຍເດີນີ້ມາໝົດເລີຍ. ເຂົາກໍເລືອກຄົນ ໂອ້ຍ ເຕັມນະ. ແມ່ນ. ເຈົ້າຊິໄປເຮັດໃສບັດນີ້? ແມ່ນ. ອາຊີບເຜົາຖ່ານ ເຈົ້າກໍເຜົາມາແລ້ວ ໝົດແລ້ວ ໄມ້ໃນນາຈົນບໍ່ມີຫຍັງແລ້ວພີ່ນ້ອງ. ກໍເລີຍແບບຢູ່ປະເທດໄທນີ້ແຫຼະເປັນຫຼັກ. ເອົາງ່າຍໆ ປະເທດໄທເປັນບ້ານຫຼັງທີສອງຂອງຂ້ອຍ. ຂ້ອຍພູມໃຈທີ່ຂ້ອຍໄດ້ຢູ່ປະເທດໄທ ເນາະ. ແມ່ນ. ອ່ະ ຄລິບນີ້ຝາກໄວ້ພຽງສ່ຳນີ້ເນາະ ບ່າວວິນເນາະ. ກະສ່ຳນີ້ແຫຼະ ບ່າວເຕີຍ ກໍຄືວ່າ ດີໃຈເນາະ ດີໃຈ ດີໃຈ ກໍຢາກຂອບຄຸນປະເທດໄທທີ່ໃຫ້ໂອກາດເນາະ. ແມ່ນໆ ກໍດີໃຈນຳໝູ່ເນາະ ທີ່ໝູ່ເຮັດໄດ້ເນາະ. ບ່າວເຕີຍພົນນີ້ກໍຍັງນອນເຮືອນແມ່ຢູ່ ເພາະວ່າແມ່ເພິ່ນສ້າງບ້ານໃໝ່ໄວ້ຢູ່ສອງຫຼັງ ກໍບໍ່ມີໃຜຢູ່ ກໍຢູ່ໄປກ່ອນ ກໍຢູ່ໄປກ່ອນ. ແຕ່ວ່າມື້ນີ້ມາສະແດງຄວາມຍິນດີນຳ ແຕ່ມື້ໃດຄັນບ່າວວິນຂຶ້ນບ້ານໃໝ່ນະ ບ່າວເຕີຍພົນນີ້ໄປແນ່ນອນພີ່ນ້ອງ. ບ່າວເຕີຍພົນບໍ່ຖິ້ມໝູ່ແນ່ນອນ ຕ້ອງໄປນຳ. ຈັ່ງໃດກໍຕ້ອງໄດ້ຂຶ້ນ ອາດຈະ ຊ້າແດ່ ຊ້າແດ່ເນາະ ເພາະວ່າເຮົາແລ້ວແຕ່ຊ່າງເພິ່ນນະ ບັດນີ້ບ້ານເມຍຂ້ອຍເຂົາເຮັດນາແຊງ ບັດນີ້ນາປັງນາແຊງ ແລ້ວບັດນີ້ເຂົາບໍ່ມີເວລາ ແມ່ນ ເຫັນບໍ່? ແລ້ວກໍເບິ່ງເງິນເຮົານຳເດ້ບັດນີ້ ເບິ່ງເງິນນຳບັດນີ້ ເນາະ ຖ້າວ່າເຮົາຢາກໃຫ້ມັນດີບໍ່ ຕົກແຕ່ງຂ້າງໃນເນາະ ປະມານ 900,000 ປະມານນັ້ນເນາະ ປະມານນັ້ນ ປະມານ 900,000 ຄລິບນີ້ກໍຄືຂອບຄຸນປະເທດໄທພີ່ນ້ອງ ບ່າວວິນ ຄັບຜົມ ແລ້ວກໍບ່າວໄຕພົນ ຂອບຄຸນຈາກໃຈເລີຍຄັບ ທີ່ຊັບພອດ ທີ່ຜັກດັນ ທີ່ເມດຕາຄົນລາວ ແບບແຮງງານລາວແບບພວກເຮົານີ້ ຄືດີໃຈແຮງພີ່ນ້ອງ ຄັບ ເນາະ ເພິ່ນຄອມເມັນມາຫຼາຍຊ່ອງທາງ ເພິ່ນກໍວ່າ ຍິນດີຕ້ອນຮັບຄົນລາວພີ່ນ້ອງ ຢາກໃຫ້ເພິ່ນມາປະເທດໄທ ເພິ່ນວ່າ ຂອບຄຸນຫຼາຍໆເນາະພີ່ນ້ອງເນາະ ສຳລັບຄລິບນີ້ກໍຂອບຄຸນຄັບ.